ກາບສະຫວັດດີຄັບ FC ທາງຝັ່ງໄທ ແລ້ວກະສະບາຍດີພີ່ນ້ອງລາວທຸກໆທ່ານເນາະ ຂະນະເນາະ. ມື້ນີ້ພົບພໍ້ກັນອີກເຊັ່ນເກົ່າເຊັ່ນເດີມໃນຊ່ອງ One Thing to Know ຫຼືວ່າໜຶ່ງເລື່ອງຕ້ອງຮູ້. FC ຫຼາຍທ່ານອາດຊິຈຳກັນໄດ້ ຂ່າວເລື່ອງຂອງຕຳຫຼວດທີ່ຫາຍສາບສູນ ຫຼັງຈາກທີ່ຈັບແກັງສະແກມເມີ ແລ້ວກໍເອົາໄປສົ່ງຢູ່ຄຸກ ແລ້ວກະຕຳຫຼວດທ່ານນີ້ກະຫາຍສາບສູນໄປເລີຍ 2 ເດືອນ ຕັ້ງແຕ່ເດືອນສິງຫາພຸ້ນພີ່ນ້ອງ ຈົນຮອດປັດຈຸບັນ ລ່າສຸດໄດ້ເຫັນຊາກສົບແລ້ວພີ່ນ້ອງ. ຫຼັງຈາກທີ່ເມຍຂອງລາວກໍໄດ້ປະກາດຫາ 2 ເດືອນເຕັມເນາະ ກໍຄືໂພສລົງໃນເຟສບຸກທຸກມື້ທຸກມື້ເນາະ ໂຫຍຫາເນາະ ເພາະວ່າລາວມີລູກສອງຄົນເນາະ ເປັນລູກທີ່ເປັນອັນທີ່ຮັກ ກໍເຫັນໂພສຮູບທີ່ກອດລູກເນາະ ເປັນຄົນທີ່ຮັກຄອບຄົວ ແລ້ວກໍເປັນຄົນທີ່ຊື່ສັດສຸດຈະລິດກັບໜ້າທີ່ການງານ ສຸດທ້າຍກໍມາພໍ້ແບບນີ້ເນາະ ພໍ້ເປັນຊາກສົບພີ່ນ້ອງເນາະ. ເລື່ອງນີ້ມັນສະແດງເຖິງຫຍັງພີ່ນ້ອງເນາະ? ເລື່ອງນີ້ແນ່ນອນຢູ່ແລ້ວເນາະ ເລື່ອງອຳນາດເງິນເນາະ ຢ່າງແນ່ນອນ ອຳນາດມືດຢ່າງແນ່ນອນ ທີ່ກຳລັງຄວບຄຸມເນາະ ກົດໝາຍ ເໜືອກົດໝາຍຂອງປະເທດລາວເນາະ. ຖ້າຊິເວົ້າເລື່ອງອຳນາດເງິນ ຫຼືວ່າອຳນາດມືດທີ່ເໜືອກົດໝາຍນີ້ ແອດມິນກໍຊິເຫັນຢູ່ໃນໜັງພີ່ນ້ອງ. ແອດມິນເຄີຍເບິ່ງໜັງເນາະ ບໍ່ວ່າຊິເປັນໜັງຈີນ ບໍ່ວ່າຊິເປັນໜັງໄທ ອີ່ຫຍັງກໍແລ້ວແຕ່ ເຂົາເຮັດຊິມີຕຳຫຼວດນາຍໜຶ່ງເນາະ ພະຍາຍາມແບບວ່າເຮັດໜ້າທີ່ດ້ວຍຄວາມຊື່ສັດສຸດຈະລິດນະພີ່ນ້ອງ. ຢ່າງເຊັ່ນວ່າ ໜັງສວນຫຼົງ ໜັງສວນຫຼົງນີ້ຖືກໄລ່ອອກຈາກຕຳຫຼວດ ອີ່ຫຍັງປະມານນີ້. ສຸດທ້າຍແລ້ວກໍເຫັນເນາະ ໃນລະບົບຕຳຫຼວດຂອງ ສປປ ລາວ ແຕ່ວ່າມັນບໍ່ແມ່ນວ່າການຖືກໄລ່ອອກຈາກຕຳຫຼວດ ກາຍເປັນວ່າເສຍຊີວິດພີ່ນ້ອງ. ແນ່ນອນຢູ່ແລ້ວເນາະ ມັນກ່ຽວຂ້ອງຢູ່ແລ້ວພີ່ນ້ອງ ກັບແກັງສະແກມເມີ ແກັງທີ່ເປັນອຳນາດມືດເນາະ. ກໍຢ່າງທີ່ຫຼາຍໆຄົນເຫັນນັ້ນແຫຼະພີ່ນ້ອງ ເຂົາລວຍພີ່ນ້ອງ ເຂົາມີເງິນພີ່ນ້ອງ. ຖ້າແມ່ນວ່າສະຫະລັດອາເມລິກາບໍ່ຈັດການນີ້ ສິ່ງເຫຼົ່ານີ້ນີ້ຊິໄປເປັນສິ່ງທີ່ເປັນຝັນຮ້າຍກັບປະເທດທີ່ຍັງດ້ອຍພັດທະນາທາງດ້ານກົດໝາຍເນາະ. ເຊິ່ງມັນກໍເຊື່ອມໂຍງກັນຫຼາຍຢ່າງຫັ້ນແຫຼະ ຈຶ່ງເຮັດໃຫ້ມັນເປັນແນວນີ້ເນາະ. ອັນດັບທຳອິດເລີຍກໍເລື່ອງອຳນາດເງິນພີ່ນ້ອງ. ອຳນາດເງິນນີ້ເຮັດຫຍັງກໍໄດ້ພີ່ນ້ອງ ເຮັດຜິດເປັນຖືກໄດ້ເບິດ ເຮັດຖືກເປັນຜິດໄດ້ເບິດພີ່ນ້ອງ ຢ່າງທີ່ເຫັນນີ້ແຫຼະ ກັບປະເທດລາວນີ້ແຫຼະເນາະ. ຖ້າເປັນແບບນີ້ແລ້ວນີ້ນະ ປະຊາຊົນຊິອາໄສໃຜພີ່ນ້ອງ? ປະຊາຊົນຊິອາໄສໃຜເນາະ? ເລື່ອງທີ່ນາຍຕຳຫຼວດທ່ານນີ້ຫາຍສາບສູນໄປ ລາວກໍໂພສຫາຕະຫຼອດ ແລ້ວກໍບໍ່ມີການອອກຂ່າວ ບໍ່ມີການຖະແຫຼງຂ່າວອີ່ຫຍັງ ມີແຕ່ພວກເພຈຕ່າງໆທີ່ເປັນແບບປະຊາຊົນ ຫຼືວ່າຂອງເອກະຊົນທົ່ວໄປນີ້ ກໍໄດ້ເຮັດຂ່າວແດ່ ແຕ່ວ່າບໍ່ເຫັນຂ່າວທີ່ເປັນທາງການ ຫຼືວ່າເປັນຂອງຊ່ອງຕຳຫຼວດ ຊ່ອງ ປກສ ຫຍັງອອກມາລາຍງານ ຍັງບໍ່ເຫັນເນາະ. ຫຼືວ່າອາດຊິມີ ຫຼືແອດມິນບໍ່ຮູ້ບໍ່ເຫັນກໍບໍ່ຈັກ ແຕ່ວ່າໃນເພຈໃຫຍ່ໆກໍເຫັນ ແອດມິນເຫັນ ແຕ່ວ່າເພຈຕຳຫຼວດ ຫຼືວ່າເພຈ ປກສ ນີ້ບໍ່ເຫັນເນາະພີ່ນ້ອງ. ຄືຈັ່ງວ່າເລື່ອງເຫຼົ່ານີ້ມັນກໍບໍ່ມີອີ່ຫຍັງ ມັນກໍສະແດງເຫັນນັ້ນແຫຼະວ່າປະເທດລາວນີ້ບໍ່ມີຄຸນນະພາບທາງດ້ານກົດໝາຍ ທາງດ້ານການເຮັດຄະດີອີ່ຫຍັງຕ່າງໆເນາະ. ມັນກໍເກີດກັບຕຳຫຼວດ ກັບອົງກອນຂອງຕຳຫຼວດແທ້ໆເນາະພີ່ນ້ອງເນາະ. ນີ້ແຫຼະເອີ້ນວ່າໝໍງູຕາຍເພາະງູພີ່ນ້ອງ ມັນເສື່ອມເສຍໄປເບິດເນາະພີ່ນ້ອງ. ຄັນແມ່ນວ່າກັບປະຊາຊົນທົ່ວໄປມັນກໍບໍ່ເປັນຫຍັງພີ່ນ້ອງ ມັນກໍຍັງວ່າປົກກະຕິທົ່ວໄປ. ແຕ່ວ່າເລື່ອງເກີດຂຶ້ນກັບຕຳຫຼວດແບບນີ້ ແລ້ວກໍຕຳຫຼວດດ້ວຍກັນນີ້ບໍ່ສົນໃຈນີ້ ກໍຄືວ່າຫັ້ນແຫຼະ ປະເທດລາວນີ້ ເຂົາກໍຊິປົກຄອງເຂດຂອງໃຜຂອງມັນ ເມືອງຂອງໃຜຂອງມັນ ແຂວງຂອງໃຜຂອງມັນ ເຂົາຊິບໍ່ກ້າວກ່າຍກັນ. ອາດຊິມີອີ່ຫຍັງທີ່ມືດດຳຢູ່ຂ້າງຫຼັງ ແອດມິນເຊື່ອເລີຍວ່າເຂົາຮູ້ກັນເບິດພວກນີ້. ແຕ່ລະເມືອງແຕ່ລະແຂວງນີ້ ເຂົາພະຍາຍາມທີ່ຈະບໍ່ເຂົ້າໄປຫຍຸ້ງ. ຕາມແອດມິນສັງເກດເບິ່ງ 2 ເດືອນນີ້ ບໍ່ມີເນາະ ໜ່ວຍງານໃດອອກມາ. ແລ້ວກະຖ້າແມ່ນທຽບກັບປະເທດໄທນີ້ ເຂົາຊິມີຜູ້ທີ່ສືບສວນພິເສດ ກໍຄືໜ່ວຍງານຂອງ DSI ນີ້ອອກມາແລ້ວ. ຄັນເລື່ອງໃຫຍ່ໆຈັ່ງຊີ້ ມີແຕ່ນາຍຕຳຫຼວດໃຫຍ່ໆອອກມາ. ແຕ່ວ່າສຳລັບປະເທດລາວນີ້ມິດງຽບເນາະ. ຄົນລາວເອງກໍບໍ່ໄດ້ກະຕຸ້ນ ບໍ່ໄດ້ກະເຕື້ອງຊ່ອຍກັນເດ້ພີ່ນ້ອງ. ແອດມິນກໍເຫັນຄອບຄົວຂອງລາວນີ້ຖ່າຍຄລິບເກົ່າໆເນາະ ເອົາມາລົງ ຄລິບເກົ່າໆທີ່ເຄີຍຖ່າຍຮູບລູກກັບຜົວຫຍັງຕ່າງໆ ເອົາມາລົງ. ແອດມິນກໍ ໂອ້ ເຫັນແລ້ວກໍເສົ້າໃຈນຳ ເປັນຕາອີ່ຕົນເນາະ. ພໍ່ກໍເປັນເສົາຫຼັກຂອງຄອບຄົວ ລູກກໍມີລູກສອງຄົນ ກໍຕ້ອງການພໍ່ພີ່ນ້ອງ. ແລ້ວກໍມາເຈີຊະຕາແບບນີ້ເນາະ ເຊິ່ງເປັນຕຳຫຼວດທີ່ເຮັດເພື່ອຊາດບ້ານເມືອງ. ແນ່ນອນຢູ່ແລ້ວເນາະ ມັນເກີດຂຶ້ນ ມັນກໍປະຕິເສດບໍ່ໄດ້ດອກວ່າອຳນາດເງິນ ອຳນາດເງິນ ອຳນາດຂອງຜູ້ທີ່ມີອິດທິພົນທາງດ້ານເງິນຕາ ຫຼືທາງດ້ານເສດຖະກິດຕ່າງໆນີ້ ມັນເຮັດໃຫ້ປະເທດລາວເປັນແບບນີ້. ອີກຢ່າງປະເທດລາວເປັນປະເທດທີ່ ເວົ້າຊື່ໆເລີຍເນາະ ເວົ້າຕົງໆເລີຍ ເປັນປະເທດທີ່ຍັງດ້ອຍພັດທະນາທາງດ້ານກົດໝາຍ ທາງດ້ານການສືບສວນ ທາງດ້ານການ ເລື່ອງເຮັດໃຫ້ປະເທດນີ້ມີຄວາມຍຸຕິທຳ ຄວາມທ່ຽງທຳຕ່າງໆນີ້ ປະເທດລາວນີ້ຍັງດ້ອຍກວ່າໝູ່ເນາະ. ໃນອາຊຽນນີ້ ແອດມິນເບິ່ງໄດ້ເລີຍວ່າຍັງດ້ອຍເນາະ ກໍຄື ກໍຊິສູສີກັບປະເທດສະຫະລັດອາເມລິກາແຫຼະພີ່ນ້ອງ ກໍຊິບໍ່ຕ່າງກັນດອກນະ ປະເທດພີ່ນ້ອງອິນໂດຈີນຂອງພວກເພິ່ນ. ແຕ່ວ່າໄຄແນ່ແຕ່ຫວຽດນາມ ເພາະວ່າຫວຽດນາມເຂົາກໍໄດ້ສົ່ງຄົນ ສົ່ງບຸກຄະລາກອນມາຮຽນ ມາສຶກສາຢູ່ທີ່ໂຮງຮຽນນາຍຮ້ອຍຕຳຫຼວດຢູ່ປະເທດໄທ ກໍຫຼາຍຊຸດຫຼາຍລຸ້ນແລ້ວພີ່ນ້ອງ. ກໍເຮັດໃຫ້ເນາະ ອົງກອນຂອງຕຳຫຼວດນີ້ ບໍ່ວ່າຊິເປັນຜູ້ມີເງິນສ່ຳໃດນີ້ ຖືກຈັບເບິດເນາະ ກໍຊິເຫັນຢູ່ຕະຫຼອດນະພີ່ນ້ອງ. ປະເທດຫວຽດນາມນີ້ ໂອເຄ ເປັນປະເທດທີ່ມີລະບົບການປົກຄອງແບບດຽວກັບລາວ ແຕ່ວ່າເຂົາກ້າວຜ່ານແລ້ວພີ່ນ້ອງ ເຂົາບໍ່ໄດ້ສົນວ່າພວກເຈົ້າຊິລື່ນເສັ້ນລື່ນສາຍ ຖ້າແມ່ນວ່າຜິດກໍຄືຜິດເນາະພີ່ນ້ອງ ຜິດແລ້ວຕ້ອງຖືກຈັດການພີ່ນ້ອງ. ແຕ່ວ່າລາວເນາະ ງຽບເນາະ ປົກຄອງເມືອງຂອງໃຜເມືອງຂອງມັນ ແຂວງຂອງໃຜແຂວງຂອງມັນ ບໍ່ກ້າວກ່າຍກັນ ແລ້ວກໍບໍ່ມີອົງກອນທີ່ແບບ ທີ່ເປັນອົງກອນອິດສະຫຼະພີ່ນ້ອງ ໄປສືບສວນ ໄປເຮັດຄະດີເນາະ. ແນ່ນອນເນາະ ຢູ່ປະເທດໄທ ຕາມທີ່ເຮົາເຄີຍເຫັນຂ່າວຢູ່ຕະຫຼອດເວລານີ້ ເວລາມີເກີດເລື່ອງອີ່ຫຍັງຕ່າງໆ ທີ່ແບບກ່ຽວກັບເລື່ອງຕຳຫຼວດ ຫຼືອີ່ຫຍັງກໍແລ້ວແຕ່ ເລື່ອງທີ່ເປັນຜູ້ໃຫຍ່ທີ່ມີໜ້າມີຕາ ລ່ຳລວຍ ມີຊື່ສຽງນີ້ ມາເຮັດຜິດຈັ່ງຊີ້ ເຂົາຊິມີຕຳຫຼວດລະດັບສູງ ລະດັບໃຫຍ່ໂຕ ແບບບິກນັ້ນບິກນີ້ເນາະ ຕາມເຫັນຂ່າວເນາະ ຊິລົງມາເຮັດ ມາສືບສວນດ້ວຍຕົນເອງພີ່ນ້ອງ. ບໍ່ມີຄຳວ່າເສັ້ນສາຍ ບໍ່ມີຄຳວ່າເງິນເນາະ ແລ້ວກໍມີຕຳຫຼວດຫຼາຍຄົນເນາະ ແລ້ວກໍຖືກປົດຕຳແໜ່ງ ຖືກຍ້າຍ ຖືກນັ້ນຖືກນີ້ ຫຼືແມ້ແຕ່ດຳເນີນຄະດີເນາະ. ອັນນີ້ປະເທດໄທນີ້ເປັນປະເທດທີ່ເປັນແບບຢ່າງໃຫ້ເຫັນວ່າ ເຈົ້າຊິມີເງິນຫຼາຍສ່ຳໃດກໍຢ່າ ເຈົ້າຊິເປັນໃຜກໍຢ່າເນາະ ແຮ່ງໄປຫຍຸ້ງກ່ຽວກັບແກັງສີເທົານີ້ ຖ້າເປັນຢູ່ປະເທດໄທນີ້ ເຂົາຊິສືບພໍ້ເບິດວ່າໃຜຢູ່ເບື້ອງຫຼັງ ມີສ່ວນກ່ຽວກັນຈັ່ງໃດເນາະ. ແຕ່ວ່າປະເທດລາວເນາະ ພີ່ນ້ອງເນາະ ແອດມິນເຫັນແລ້ວເປັນເລື່ອງທີ່ເສົ້າໃຈເນາະ. ຖ້າແມ່ນວ່າກັບຕຳຫຼວດແລ້ວນີ້ກໍຍັງເຮັດຫຍັງບໍ່ໄດ້ ຍັງຈັ່ງຊີ້ເນາະ ຄອບຄົວຂອງເຂົາຖືກປ່ອຍປະລະເລີຍເນາະ ບໍ່ສົນໃຈເນາະ. ຄັ້ງທຳອິດກໍໃຫ້ຄອບຄົວຂອງເຂົານີ້ປະກາດໂດຍເຟສບຸກສ່ວນໂຕເນາະ ອອກຕັ້ງແຕ່ແອດມິນເຫັນຕັ້ງແຕ່ຄົນຕິດຕາມ 1000 ຄົນພຸ້ນ ຕອນນີ້ຄົນຕິດຕາມໝື່ນ ເກືອບ 20,000 ຄົນແລ້ວພີ່ນ້ອງ ເກືອບ 20,000 ຄົນເນາະ. ສະແດງວ່າຄົນສົນໃຈຫຼາຍເດ້ພີ່ນ້ອງ ຈາກຄົນຕິດຕາມຫຼັກພັນຄົນ ຕອນນີ້ເປັນຄົນຕິດຕາມຫຼັກໝື່ນ ແຕ່ເນາະ ກໍຍັງຫາຍງຽບ ກໍຍັງເຫັນໆແຫຼະເນາະ ເລື່ອງອີ່ຫຍັງທີ່ມັນຈັ່ງຊີ້ນີ້ ປະເທດລາວບໍ່ຄ່ອຍໄດ້ມີຄວາມໂປ່ງໃສຫຼອກ ທີ່ຈະມາສະແດງໃຫ້ປະຊາຊົນຜູ້ທີ່ເຂົາສົນອົກສົນໃຈນີ້ໄດ້ກະຈ່າງ. ປະຊາຊົນຄືຂອງຕາຍເດ້ ເຈົ້າບໍ່ຕ້ອງສະແດງອີ່ຫຍັງນະ ມີແຕ່ວ່າຜູ້ໃດມາຂັດກັບອຳນາດນີ້ແມ່ນຖືກກຳຈັດຢ່າງດຽວ ມີແຕ່ຈັ່ງຊີ້ແຫຼະ. ກະສະແດງໃຫ້ເຫັນວ່າປະເທດລາວຍັງດ້ອຍຫຼາຍພີ່ນ້ອງ ຍັງຕ້ອງໄດ້ເນາະ ພັດທະນາໃຫ້ຫຼາຍກວ່ານີ້ ເພື່ອເປັນໜ້າເປັນຕາໃຫ້ຊາວໂລກເຂົາເບິ່ງວ່າ ໂອ້ ຄັນຄົນທີ່ເຂົາເຂົ້າມາລົງທຶນນີ້ ຖ້າແມ່ນວ່າຜູ້ທີ່ປົກຄອງ ຫຼືຜູ້ທີ່ຖືກົດໝາຍນີ້ຍັງເປັນຈັ່ງຊີ້ນີ້ ເຂົາກະຕັດສິນໃຈຍາກຊິເຂົ້າມາລົງທຶນຢູ່ໃນປະເທດລາວເນາະ ເພາະວ່າບໍ່ມີຄວາມໂປ່ງໃສ ບໍ່ມີຄວາມຍຸຕິທຳ ບໍ່ມີອີ່ຫຍັງທີ່ມັນແບບຊັດເຈນເນາະ. ເອີ້ນວ່າບໍ່ມີມາດຕະຖານ ກົດໝາຍບໍ່ມີມາດຕະຖານພີ່ນ້ອງ. ໂອເຄ ສຳລັບມື້ນີ້ຂໍຂອບອົກຂອບໃຈ ຂອບບຸນຂອບຄຸນສຳລັບ FC ທຸກທ່ານທີ່ໃຫ້ກຽດເຂົ້າມາຕິດຕາມ ມາຟັງຮັບຊົມ ຫຼືກົດໄລ ກົດ Subscribe ເພື່ອຊິບໍ່ພາດຄລິບຕໍ່ໄປ EP ຕໍ່ໄປ. ສຳລັບມື້ນີ້ຂໍກ່າວຄຳວ່າ ສະຫວັດດີຄັບ ສະບາຍດີ ບາຍ.